ລາລາລາ ລາລາລາ. ຫຶ ແກ້ວ ເຈົ້າເອົາໝາກໄມ້ມາແຕ່ໃສນີ້ ຄືມາຫຼາຍແທ້? ກິນຂອງເຂົາຊ້ຳ ກໍຢູ່ໃນສວນເຮົານີ້ເດ້ ມີໝາກໄມ້ບັກຫຼາຍໆຊະນິດນີ້ ເບິ່ງແມ່ໆ ນີ້ໆ. ໂອ້ ບັກຫຼາຍໆ. ອ້າວ ອ້າວ ສະບາຍດີ ສະບາຍດີ. ຂໍຕ້ອນຮັບໝູ່ເພື່ອນ ແລະ ນ້ອງໆ ເຂົ້າສູ່ລາຍການບ້ານຂອງຂ້ອຍ. ເຢ້ ເຢ້ ຄຳລືມໄປເລີຍວ່າໝາກໄມ້ນີ້ຢູ່ໃນສວນຂອງພວກເຮົາ ຄິດວ່າແກ້ວໄປຊື້ເອົາມາຊັ້ນດອກ. ໂອ້ຍ ຊື້ເອົານະ ບໍ່ສົດຄືຢູ່ໃນສວນດອກ. ໝາກໄມ້ໃນສວນທັງແຊບ ແລະກໍບຳລຸງຮ່າງກາຍພ້ອມອີກ. ໂອ້ ແມ່ນແລ້ວ. ແລະໝູ່ເພື່ອນ ແລະ ນ້ອງໆເດ ໃນສວນຂອງໝູ່ເພື່ອນມີໝາກໄມ້ຫຼາຍຄືສວນຂອງພວກເຮົາບໍ່? ແກ້ວ ພວກເຮົາໄປຊວນຄວາຍນ້ອຍ ແລະ ເອື້ອຍຊ້າງ ໄປເລາະເບິ່ງສວນໝາກໄມ້ຂອງພວກເຮົາບໍ? ໄປບໍ່ເພື່ອນໆ? ໄປເລາະເບິ່ງນຳກັນ ໃນໄລຍະຂອງກາຕູນດິນໜຽວທີ່ມີຊື່ວ່າ ໝາກໄມ້ໃນສວນ. ໄປ ໄປ ໄປ. ຕອນໝາກໄມ້ໃນສວນ. ໂອ້ ໝາກໄມ້ເປັນຕາແຊບແທ້ແກ້ວ. ແມ່ນໆ ມີບັກຫຼາຍໆເລີຍ. ແມ່ນແລ້ວແກ້ວ ທັງຫຼາຍທັງເປັນຕາແຊບອີກ. ໝູ່ເພື່ອນ ມາກິນໝາກໄມ້ບໍ່? ມາເດີໝູ່ເພື່ອນ ມາກິນໝາກໄມ້ນຳພວກເຮົາ. ສະບາຍດີຄວາຍນ້ອຍ. ວ້າວ ໝາກໄມ້ຄືຫຼາຍແທ້ ພວກເຈົ້າເອົາມາແຕ່ໃສ? ເອົາມາແຕ່ສວນຫັ້ນເດ. ຄວາຍນ້ອຍ ເຮົາໄປຊວນໄອ້ຊ້າງ ພາໝູ່ເພື່ອນໄປຫຼິ້ນສວນໝາກໄມ້ຂອງເຮົາໄປ. ໄດ້ຕົວະ ໄປໝູ່ເພື່ອນ ມື້ນີ້ເຮົາໄປທ່ຽວສວນໝາກໄມ້ນຳກັນ. ໄປ ໄປ. ເອື້ອຍຊ້າງຢູ່ບໍ່ຄວາຍນ້ອຍ? ອ້າວ ສະບາຍດີເອື້ອຍຊ້າງ. ສະບາຍດີພວກເດັກນ້ອຍ ຈະພາກັນໄປໃສ? ພວກເຮົາຈະຊວນເອື້ອຍຊ້າງ ແລະ ໝູ່ເພື່ອນ ໄປເລາະສວນໝາກໄມ້ນຳກັນ. ໂອ້ ແມ່ນຫວາ ເອື້ອຍຊ້າງກໍຢາກກິນໝາກໄມ້ຄືກັນ. ໄປ ຊັ້ນພວກເຮົາພາໝູ່ເພື່ອນກັບນ້ອງໆ ໄປເລາະສວນໝາກໄມ້ນຳກັນເນາະ. ວ້າ ເຫັນແລ້ວໝາກໄມ້ ວ້າ ມີໝາກສຸກອີກ. ນ້ອງໆຮູ້ບໍ່ວ່າອັນນີ້ແມ່ນໝາກຫຍັງ? ແມ່ນແລ້ວ ອັນນີ້ແມ່ນໝາກຮຸ່ງ. ໄປໆ ນ້ອງໆ ໄປກິນໝາກຮຸ່ງນຳກັນ. ໄປ ໄປ ໄປ. ໝາກໄມ້ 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 ວ້າວ ເຫັນແລ້ວໝາກໄມ້ ອູ້ ໜ່ວຍໃຫຍ່ຂະໜາດເລີຍ. ໝູ່ເພື່ອນ ຮູ້ບໍ່ ອັນນີ້ແມ່ນໝາກຫຍັງ? ແມ່ນແລ້ວ ອັນນີ້ແມ່ນໝາກໂມ. ໄປໆ ເອົາໝາກໂມໄປກິນນຳກັນ. ອຶ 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 ອຶ. ວ້າວ ເຫັນແລ້ວໝາກໄມ້ ຄືໜ່ວຍງາມແທ້. ໝູ່ເພື່ອນຮູ້ບໍ່ ມັນແມ່ນໝາກໄມ້ຫຍັງ? ແມ່ນໝາກໄມ້ຫຍັງເກາະໝູ່ເພື່ອນ? ອ້າ ແມ່ນແລ້ວ ນີ້ແມ່ນໝາກສີດາ. ດຽວຄຳຈະໄປບິດເອົາກ່ອນເດີ. ໄປໝູ່ເພື່ອນ ໄປກິນໝາກສີດານຳກັນ. ວ້າວ ເຫັນແລ້ວໝາກໄມ້. ໝູ່ເພື່ອນຮູ້ບໍ່ ອັນນີ້ແມ່ນໝາກຫຍັງ? ແມ່ນແລ້ວ ອັນນີ້ແມ່ນໝາກມ່ວງ. ໝູ່ເພື່ອນມັກກິນໝາກມ່ວງບໍ່? ໄປໆ ໝູ່ເພື່ອນ ໄປກິນໝາກມ່ວງນຳກັນ. ສະບາຍດີໝູ່ເພື່ອນ, ຂ້ອຍຊື່ວ່າ ນີຊົງ. ໝູ່ເພື່ອນຮູ້ບໍ່ ອັນນີ້ແມ່ນໝາກຫຍັງນໍ? ອ້າ ແມ່ນແລ້ວ, ອັນນີ້ແມ່ນໝາກມັງກອນ. ໄປໆ ໝູ່ເພື່ອນ ໄປກິນໝາກມັງກອນນຳກັນ. ລາລາລາ ລາລາລາ. ວ້າ ເຫັນ ຫັນໝາກໄມ້ສຸກອີກແລ້ວ. ນ້ອງໆຮູ້ບໍ່ວ່າອັນນີ້ແມ່ນໝາກຫຍັງ? ແມ່ນແລ້ວ, ອັນນີ້ແມ່ນໝາກກ້ວຍ. ໄປໆ ນ້ອງໆ ໄປກິນໝາກກ້ວຍນຳກັນ. ລາລາລາ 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 ລາລາລາ. ມື້ນີ້ໝູ່ເພື່ອນກໍໄດ້ຮູ້ຈັກກັບໝາກໄມ້ຫຼາຍຊະນິດຢູ່ໃນສວນຂອງພວກເຮົາແລ້ວ. ແມ່ນແລ້ວນ້ອງໆ, ໝາກໄມ້ນີ້ມີຫຼາຍຊະນິດ ແລະ ແຕ່ລະຊະນິດນີ້ກໍແຊບດີ ແລະ ກໍມີຄຸນປະໂຫຍດຕໍ່ກັບຮ່າງກາຍຂອງເຮົາ. ສະນັ້ນ ນ້ອງໆຢ່າລືມກິນໝາກໄມ້ໃຫ້ຫຼາຍໆເດີ້ ເພື່ອສຸຂະພາບທີ່ແຂງແຮງ. ແລ້ວພົບກັນໃໝ່ເດີ້. ບາຍບາຍ. ບາຍບາຍ. ແຊບບໍ່? ເປັນຈັ່ງໃດໝູ່ເພື່ອນ ຫຼັງຈາກໄປທ່ຽວຊົມສວນຂອງພວກເຮົາກັບກາຕູນດິນໜຽວ ມ່ວນບໍ່ ແລະ ເຫັນໝາກໄມ້ຫຍັງແດ່? ແມ່ນແລ້ວເນາະ. ແລະ ຕໍ່ໄປນີ້ພວກເຮົາຈະພາໝູ່ເພື່ອນນັ້ນໄດ້ໄປຊົມສວນຂອງນາງປ່າເຢ້ຍອີກ. ວ້າວ! ເຊິ່ງວ່າໃນສວນຂອງນາງປ່າເຢ້ຍຈະມີໝາກໄມ້ຫຍັງແດ່ນັ້ນ ພວກເຮົາໄປຮັບຊົມກັນເລີຍເນາະ ໃນໄລຍະຂອງນິທານແສນມ່ວນ. ໝາກໄມ້ໃນສວນ. ພໍ່ເກົ້າກັບລູກສາວຊື່ນາງປ່າເຢ້ຍ ກຳລັງຈະພາກັນໄປສວນໝາກໄມ້. ປ່າເຢ້ຍເອີຍ, ມື້ນີ້ພໍ່ຈະພາລູກໄປເລາະເບິ່ງສວນໝາກໄມ້ຂອງເຮົາເດີ້. ເຢ້, ດີໃຈຂະໜາດເລີຍ, ຈະໄດ້ໄປຫຼິ້ນສວນໝາກໄມ້ແລ້ວ. ປ່າເຢ້ຍດີໃຈຫຼາຍທີ່ໄດ້ເຫັນໝາກໄມ້ໃນສວນທີ່ມີຫຼາຍໆຊະນິດ. ແລະ ພໍ່ຂອງປ່າເຢ້ຍກໍໄດ້ຖາມລາວວ່າ, ເປັນແນວໃດປ່າເຢ້ຍ? ຢູ່ໃນສວນຂອງເຮົາ ລູກເຫັນໝາກຫຍັງແດ່? ເຈົ້າພໍ່, ລູກເຫັນໝາກຫຸ່ງ, ລູກເຫັນໝາກກ້ວຍ, ລູກເຫັນໝາກກ້ຽງ, ລູກເຫັນໝາກໂມ, ລູກເຫັນໝາກສີດາ ແລະ ກໍມີໝາກມັງກອນອີກ. ວ້າວ! ຢູ່ໃນສວນຂອງຂ້ອຍມີໝາກໄມ້ບັກຫຼາຍໆເລີຍ. ມີທັງໝາກຫຸ່ງ, ໝາກກ້ວຍ, ໝາກກ້ຽງ, ໝາກໂມ, ໝາກສີດາ ແລະ ໝາກມັງກອນ. ເກັ່ງຫຼາຍລູກພໍ່. ມາ ມາ ມາກິນນ້ຳໝາກໄມ້ກ່ອນລູກ. ເຢ້ ເຢ້ ເຢ້! ແລະ ສວນຂອງໝູ່ເພື່ອນເດ ມີໝາກໄມ້ຫຼາຍຄືສວນຂອງຂ້ອຍບໍ່? ເປັນຈັ່ງໃດນ້ອງໆ ສຳລັບນິທານເລື່ອງໝາກໄມ້ໃນສວນ? ແລ້ວຢູ່ໃນສວນຂອງນ້ອງໆເດ ມີໝາກຫຍັງແດ່? ພົບກັນໃໝ່ໃນເລື່ອງໜ້າ. ສຳລັບມື້ນີ້ ສະບາຍດີ. ໂອ້ ຄຳ ສຸດຍອດເລີຍ. ແມ່ນ ຢູ່ສວນຂອງປ່າເຢ້ຍມີໝາກໄມ້ຫຼາຍຂະໜາດເລີຍ. ແມ່ນແລ້ວ ແມ່ນແລ້ວ. ແລະ ເຈົ້າຮູ້ບໍ່ວ່າແກ້ວ ນອກຈາກເລື່ອງລາວຂອງສວນໝາກໄມ້ນາງປ່າເຢ້ຍແລ້ວ, ປ່າເຢ້ຍ ແລະ ພໍ່ຂອງລາວກໍຍັງມີເພງມ່ວນໆທີ່ຈະພາພວກເຮົາຮ້ອງອີກໃດ໋ ກ່ຽວກັບໝາກໄມ້ໃນສວນ. ເປັນຕາຢາກຊົມແທ້. ຖ້າວ່າຢາກຊົມແລ້ວ ຢ່າລືມເດີ້, ຖ້າວ່າເພື່ອນໆໄດ້ຮັບຊົມໄປແລ້ວ ຕ້ອງໄດ້ຮ້ອງເພງນຳກັນພ້ອມໃດ໋ ໃນໄລຍະຂອງ ເບີກບານກັບສຽງເພງ. ປ່າເຢ້ຍເອີຍ, ຢູ່ໃນສວນຂອງເຮົາ ລູກເຫັນໝາກຫຍັງແດ່? ລູກເຫັນ ຢູ່ໃນສວນລູກເຫັນໝາກຫຍັງ? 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 ລູກເຫັນໝາກຫຸ່ງ. ຢູ່ໃນສວນລູກເຫັນໝາກຫຍັງ? ຢູ່ໃນສວນລູກເຫັນໝາກຫຍັງ? ຢູ່ ໃນສວນລູກເຫັນໝາກຫຍັງ? ຢູ່ໃນສວນລູກເຫັນໝາກຫຍັງ? ລູກເຫັນໝາກກ້ວຍ. ຢູ່ໃນສວນລູກເຫັນໝາກຫຍັງ? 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 ລູກເຫັນໝາກກ້ຽງ. ຢູ່ໃນສວນລູກເຫັນໝາກຫຍັງ? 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 ລູກເຫັນໝາກໂມ. ຢູ່ໃນສວນລູກເຫັນໝາກຫຍັງ? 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 ລູກເຫັນໝາກສີດາ. ຢູ່ໃນສວນລູກເຫັນໝາກຫຍັງ? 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 ລູກເຫັນໝາກມັງກອນ. ຢູ່ໃນສວນລູກເຫັນໝາກຫຍັງ? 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 ລູກເອີຍ, ຢູ່ໃນສວນຂອງເຮົານີ້ມີໝາກໄມ້ຫຼາຍຊະນິດເນາະ. ແມ່ນແລ້ວ, ຢູ່ໃນສວນເຮົາກໍມີໝາກໄມ້ຫຼາຍຊະນິດ. ມີທັງໝາກຫຸ່ງ, ໝາກກ້ວຍ, ໝາກກ້ຽງ, ໝາກໂມ, ໝາກສີດາ ແລະກໍມີໝາກມັງກອນອີກ. ຢູ່ໃນສວນເຈົ້າມີໝາກຫຍັງ? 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 ແລະຢູ່ໃນສວນຂອງໝູ່ເພື່ອນເດ ມີໝາກໄມ້ຫຼາຍຊະນິດຄືສວນຂອງຂ້ອຍບໍ່? ລູກຂ້ອຍສະຫຼາດຫຼາຍ. ມາ ມາ ມາກິນໝາກໄມ້ນຳພໍ່. ໝາກໄມ້ນີ້ຄືແຊບແທ້ ແຊບ ແຊບເນາະອີ່ພໍ່. ຢູ່ໃນສວນເຈົ້າເຫັນໝາກຫຍັງ? ໂອ້ຍ ໂອ້ຍ ພໍ ພໍ. ເປັນຈັ່ງໃດໝູ່ເພື່ອນ ຫຼັງຈາກມື້ນີ້ເຮົາໄດ້ຮູ້ຈັກກັບໝາກໄມ້ຫຼາຍຊະນິດກັນເລີຍ ແລະໝູ່ເພື່ອນຈື່ບໍ່ວ່າມີໝາກໄມ້ຫຍັງແດ່ທີ່ເຮົາໄດ້ເຫັນ? ມີໝາກຫຸ່ງ ໝາກຫຸ່ງ ໝາກກ້ວຍ ໝາກກ້ຽງ ໝາກໂມ ໝາກສີດາ ແລະໝາກມັງກອນ. ໝາກໄມ້ມີຫຼາຍຊະນິດ ແລະແຕ່ລະຊະນິດກໍແຊບດີ ແຊບ ບຳລຸງຮ່າງກາຍອີກ. ຖືກຕ້ອງ. ສະນັ້ນໝູ່ເພື່ອນ ແລະນ້ອງໆ ນອກຈາກຈະກິນເຂົ້າ ຫຼືອາຫານແລ້ວ ໝູ່ເພື່ອນຢ່າລືມກິນໝາກໄມ້ເພື່ອສຸຂະພາບແຂງແຮງ. ແມ່ນແລ້ວ ແມ່ນແລ້ວ. ແລ້ວກ່ອນກິນໝາກໄມ້ນີ້ ຢ່າລືມລ້າງໝາກໄມ້ໃຫ້ສະອາດເດີ. ແລະມາເຖິງຕອນທ້າຍຂອງລາຍການນີ້ ຖ້າຫາກວ່າເພື່ອນໆຕ້ອງການທີ່ຈະປະກອບຄຳເຫັນມາໃນລາຍການພວກເຮົາເນາະ ກໍສາມາດໂທລະສັບ ຫຼືຂຽນຈົດໝາຍມາຫາພວກເຮົາໄດ້ຕາມທີ່ຢູ່ນີ້ເດີ. ແມ່ນແລ້ວ. ຫຼືໝູ່ເພື່ອນຈະເລົ່າເລື່ອງວ່າຢູ່ໃນບ້ານໃນເຮືອນຂອງໝູ່ເພື່ອນນັ້ນ ມີໝາກໄມ້ຫຍັງແດ່ ຫຼືຈະແຕ້ມຮູບໝາກໄມ້ແລ້ວສົ່ງເຂົ້າມາຮັບລາງວັນຈາກທາງລາຍການກໍໄດ້. ແມ່ນແລ້ວ. ພວກເຮົາທັງສອງ ແກ້ວ ແລະ ຄຳ ຕ້ອງລາກັນໄປກ່ອນ. ພົບກັນໃໝ່ໃນຕອນໜ້າເດີ. ສະບາຍດີ. ບາຍບາຍ. ຢູ່ໃນສວນເຈົ້າເຫັນໝາກຫຍັງ?